ກໍສະບາຍດີເນາະ ເບິດທຸກທ່ານທີ່ເຂົ້າມາເບິ່ງເນາະ ທີ່ເຂົ້າມາຊົມເບິດທຸກຄົນ. ມື້ນີ້ເຮົາຊິມາສອນພາສາຈີນເນາະ ພາສາຈີນ ຈີນໃນຊີວິດປະຈຳວັນເນາະ. ສຳລັບມື້ນີ້ເຮົາຊິມາສອນພຽງແຕ່ສອງຄຳເນາະ ສຳລັບພາສາຈີນ ກໍຄືຄຳວ່າສະບາຍດີ ສະບາຍດີໃນພາສາຈີນ. ທຸກຄົນຄືຊິຮູ້ແລ້ວເນາະ ແຕ່ວ່າບໍ່ຮູ້ຕົວຂຽນ ບາງຄົນກໍຮູ້ທັງຕົວຂຽນທັງຕົວຫຍັງເນາະ. ສະບາຍດີກໍຄື ນີຫາວເນາະ ພາສາຈີນ ນີຫາວ. ເຮົາຊິມາສອນມື້ນີ້ ເອົາເລີ່ມເລີຍເນາະ ບໍ່ເພື່ອເປັນການເສຍເວລາວ່າຊັ້ນ. ເຮົາກໍມາອ່ານກັນເນາະ ມື້ນີ້ເນາະ. ຄຳວ່າສະບາຍດີໃນພາສາຈີນກໍຄື ນີຫາວເນາະ ນີຫາວ ແມ່ນສະບາຍດີທົ່ວໄປເນາະ ຄຳວ່ານີຫາວ ສະບາຍດີທົ່ວໄປ. ນີຫາວ ແມ່ນຕົວຈີນເນາະ ນີຫາວ. ຕົວນີ້ຈະແມ່ນຕົວອອກສຽງເນາະ ຕົວພິງຢິງເຂົາເອີ້ນເນາະ ນີຫາວ. ແລ້ວກໍມີຕົວທີສອງເນາະ ຈະເປັນ ອັນນ່າ ສະຖານະການທີ່ເຂົາເອີ້ນ ເຂົາໃສ່ນຳຜູ້ອາວຸໂສເນາະ ອ່ານວ່າ ນິນຫາວເນາະ ນິນຫາວ. ຕົວນີ້ເປັນຕົວອອກສຽງເນາະ ນິນຫາວເນາະ ສະບາຍດີ ນິນຫາວ ນີຫາວ ທົ່ວໄປ ຜູ້ອາວຸໂສ ສະບາຍດີ. ຂໍຂອບໃຈ.